ຄັກອີ່ຫຼີພີ່ນ້ອງເອີຍເນາະ. ເຂົ້ານອນກໍໄດ້ ເຂົາວ່າອັນນີ້ ບໍ່ໄດ້ມີແຕ່ວ່າອັນວາງເຄື່ອງໄດ້ເດ້ພີ່ນ້ອງເນາະ. ພໍແລ້ວ FC ເພິ່ນວ່າວາງສອບເຂົ້າກໍຍັງໄດ້ເພິ່ນວ່າ ບໍ່ໄດ້ວ່າແຕ່ວາງສອບເຂົ້າພີ່ນ້ອງເອີຍເນາະ. ໃຫ້ນ້ອງປາໄຊຂຶ້ນໄປນອນນີ້ກໍຍັງໄດ້ຮອດສາມຄົນພີ່ນ້ອງເອີຍ ຄັນວ່າບ່ອນນອນນີ້ກະ ຍັງຊິອອກໄປກິນເຂົ້າບໍ່? ເຈົ້າ ຊິໄປກິນເຂົ້າຢູ່ນອກພຸ້ນ. ຄືວ່າຊິອອກໄປກິນເຂົ້າ. ຍາຍ ຕູ້ເຢັນເຂົ້າມາໃນບໍ່? ແມ່ນ ຕູ້ເຢັນເຂົ້າມາ. ເລື່ອຍ ລະວັງເດີ ເລື່ອຍເດີ. ຕົກໃສ່ຫົວ ຂ້ອຍທ້ວງແຕ່ເຊົ້າ ເພິ່ນຍັງບໍ່ລົງ. ຕູ້ນັ້ນຊິວາງຢູ່ພີ້ ຍັງຊິຈັດອີກເດ້ນີ້ເນາະ. ນີ້ແມ່ນ ຈັດຕູ້ ໂອ້ຍ ຊ່າງຄຳ. ນີ້ພີ່ນ້ອງເນາະ ອັນນີ້ກໍເປັນຂອງຝາກຈາກຝັ່ງໄທພີ່ນ້ອງເອີຍເນາະ. ແມ່ທາງຝັ່ງໄທເພິ່ນຝາກມາ ໃຫ້ຕຸຄຳເປັນເຄື່ອງພີ່ນ້ອງເນາະ. ນ້ອງປາໄຊຍັງບໍ່ທັນໄດ້ແກະເບິ່ງຊ້ຳພີ່ນ້ອງເອີຍ. ທີແລກເພິ່ນວ່າຊິຝາກໃຫ້ຕຸຄຳໄປແຈກພີ່ນ້ອງເນາະ. ໄປແຈກໄປໃຫ້ຄົນທີ່ເພິ່ນທຸກຍາກຫັ້ນແຫຼະ. ໄປກົ້ມເປີດນ້ຳກິນພີ່ນ້ອງເອີຍ ກົ້ມເປີດນ້ຳ. ເຫຼັກມາຂູດຫຼັງ ມັນເປັນເຫຼັກຂູດ ໂອ້ຍ ແດງເບິດໄປຈັກ. ເປີດເລີຍໄປຈັກ. ເອົາເນາະ ເປີດພາບຂຶ້ນມາອີກ ຕອນນີ້ກໍຢູ່ທາງບ້ານທາງເຮືອນຂອງນ້ອງດາວພີ່ນ້ອງເນາະ. ທາງບ່າວວຽງເພິ່ນກໍຢູ່ນີ້ພີ່ນ້ອງເນາະ. ນີ້ບໍ່ທີ່ວ່າໂຕະເພິ່ນຊິມາໃຫ້ນ້ອງດາວເນາະ. ເອົາ ພີ່ນ້ອງ ກ່ອນອື່ນເບິດກໍທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ ປ້າລຸງທຸກຄົນພີ່ນ້ອງເນາະ ທີ່ເພິ່ນເຂົ້າມາຮັບຊົມ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຮອບບ່າຍໆ ແລງໆ ພີ່ນ້ອງເນາະ. ຕັ້ງໃສ່ກັນຢູ່ນີ້ເນາະ. ໂທ້ ປະຕູນ້ອງດາວເພິ່ນກະແລ້ວຮຽບຮ້ອຍເນາະ ເພິ່ນທາສີໃຫ້ຈັ່ງຄັກແນ່ພີ່ນ້ອງເອີຍ. ເພິ່ນເຈາະເຫຼັກເສີມໃຫ້ບ່ອນຕາໜ່າງມັນເນາະ ຖືວ່າສຳເລັດແລ້ວ. ອັນນີ້ບໍ່ ບ່າວວຽງຊັ້ນອັນນ້ອງດາວບໍ່ນີ້? ໂອ້ ໃຫຍ່ຄັກອີ່ຫຼີພີ່ນ້ອງເອີຍເນາະ. ເຂົ້ານອນກໍໄດ້ ເຂົ້ານອນອັນນີ້ ບໍ່ໄດ້ມີແຕ່ວ່າອັນວາງເຄື່ອງໄດ້ເດ້ພີ່ນ້ອງເນາະ. ພໍແລ້ວ FC ເພິ່ນວ່າວາງສອບເຂົ້າກໍຍັງໄດ້ເພິ່ນວ່າ ບໍ່ໄດ້ວ່າແຕ່ວາງສອບເຂົ້າພີ່ນ້ອງເອີຍເນາະ. ໃຫ້ນ້ອງປາໄຊຂຶ້ນໄປນອນນີ້ກໍຍັງໄດ້ຮອດສາມຄົນພີ່ນ້ອງເອີຍ ຄັນວ່າບ່ອນນອນນີ້ກະ ໂທ້ ແລ້ວເພິ່ນເອົາຫຍັງອັນນີ້ເຮັດ. ໃຫຍ່ຄັກອີ່ຫຼີພີ່ນ້ອງເນາະ. ໂອ້ ເພິ່ນໃສ່ສະເຫຼັງມາ ໂອ້ ສີແດງອ່ອງຕ້ອງພີ່ນ້ອງເນາະ ຊັ້ນເຮືອນນ້ອງດາວ. ເບິ່ງ ເບິ່ງ ເປັນຫຍັງພີ່ນ້ອງເນາະ ແດງອ່ອງຕ້ອງ. ຊ່າງເພິ່ນເດີນໄຟໃໝ່ບໍ່ອັນນີ້ເນາະ? ເດີນໄຟໃໝ່ອີກບໍ່? ສະບາຍດີເດີບ່າວວຽງ. ໂດຍ ເພີ່ມມາ ຕົວນັ້ນປ່ຽນເປັນດອກປຸ້ມອອກມາ ແລ້ວຊິເອົາດອກປຸ້ມມາໄວ້ນີ້. ປ່ຽນໃສ່ດອກຍາວບໍ່? ຕົວນັ້ນເປັນດອກຍາວ. ທາງຂຶ້ນບັງບັນໄດນີ້ ໃຫ້ມັນແຈ້ງນະ ໂດຍ ໂດຍ ແລ້ວຈະໃສ່ເພີ່ມອັນດອກປຸ້ມອີກບ່ອນນີ້. ແມ່ນ. ປຸ້ມເອົາອອກຢ່າງຫັ້ນແຫຼະ ດອກປຸ້ມກະຈະປ່ຽນດອກໄຟຕົວນັ້ນເຂົ້າມາ. ປ່ຽນຫຼອດດຽວຫັ້ນບໍ່? ແມ່ນ. ອໍ ແຕ່ກີ້ຄິດວ່າຫຼອດມັນເສຍຢູ່ໃນພຸ້ນ ບັດຊ່າງເພິ່ນເບິ່ງແລ້ວມັນບໍ່ໄດ້ເສຍ ສາຍມັນຫຼຸດຊື່ໆ. ກໍເລີຍຊິໄດ້ອັນນີ້ ໄດ້ເຮັດຕົວນີ້. ໂດຍ. ມັນເຫຼືອຫຼອດໜຶ່ງກໍແມ່ນເກັບໄວ້ ໄວ້ປ່ຽນ ມັນສົມມຸດວ່າເວລາມັນຂາດຫຍັງ. ອະນາຄົດເນາະ. ຄືວ່າເຫັນໃສ່ເຊບຕອກເຊບຕີ້ນຳບໍ່? ແມ່ນ. ໃສ່ເຊບຕີ້ກັນວະ ຊ່ວງນີ້ໄຟຊັອດຫຼາຍ ໄຟໄໝ້ເຮືອນຫຼາຍ. ແມ່ນຢູ່ ຄືອັນຂ່າວຈັ່ງກັນເນາະ. ແມ່ນ. ຫຼາຍພີ່ນ້ອງເອີຍ ໄຟໄໝ້ນີ້. ເຫັນບໍ່ ເຮືອນນັ້ນ ທາງ ເຊໂປນນະບໍ່? ເຊໂປນ ໄຟໄໝ້ຮ້ານຄ້າ. ໄຟໄໝ້ຮ້ານຄ້າ ນ້ອງໄຊ ນ້ອງໄຊຢູ່ຊັ້ນຫັ້ນເນາະ. ແມ່ນ. ແຕ່ວ່າເປັນຕາຢ້ານເນາະ. ເຫັນແຕ່ໃນຄລິບເນາະ ວ່າໃຊ່ພີ່ນ້ອງ ໃນຄລິບບໍ່ຕຽງບໍ່ ແຕ່ວ່າກະປ໋ອງບອກປ໋ອງເບຍເບິດ ເຮັດແຕ່ເດີ ຂ້ອຍເສຍດາຍເງິນແທ້ ເທົ່າໃດກໍເງິນລາວເວົ້າ 20 ລ້ານບໍ່ ແຕ່ຈັກເຫຼືອເທົ່າໃດແຫຼະ ພີ່ນ້ອງ ເບິ່ງບໍ່ຈົບຄລິບດອກພີ່ນ້ອງເອີຍເນາະ ກໍຄືຈ້ຳເຂົ້າໄປເບິ່ງແຕ່ອັນຕອນໄຟໄໝ້ຫັ້ນ. ເບິ່ງບໍ່ໄດ້ເບິດຄູ່ຄລິບເຮົາກໍ ເບິ່ງເລັກໆນ້ອຍໆ ເພາະວ່າເຮົາມີວຽກພີ່ນ້ອງ. ໂດຍ. ບໍ່ມີເວລາເບິ່ງຫັ້ນນະພີ່ນ້ອງເອີຍ. ວ່າໄດ້ໃສ່ກັນໄວ້ເນາະ ເບິດ. ແມ່ນ. ສາມຫຼັງເລີຍເນາະ ເຮືອນນ້ອງຈ້ອຍກໍໃສ່ ໃສ່ ນ້ອງມາຍກໍໃສ່ ໂດຍ ນ້ອງດາວກໍໃສ່. ໃສ່ເພິ່ນນະ ຫາກໍຊື້ມາໃສ່ມື້ນີ້ແລ້ວວະ. ແມ່ນ ຫາກໍໃສ່ມື້ນີ້ແລ້ວ ຊ່າງເພິ່ນຍັງເຮັດຢູ່ ທັນນະລອງຊັ້ນ. ເນາະ ເບິ່ງ ດຽວພາພີ່ນ້ອງໄປເບິ່ງກ່ອນ. ເບິ່ງ ເນາະ ຕອນນີ້ເພິ່ນກໍປ່ຽນແລ້ວຮຽບຮ້ອຍເນາະ. ອັນນີ້ກໍໄດ້ ເພິ່ນຊິເອົາດອກປຸ້ມມາໃສ່ ຈ້າງຕ່າງຫາກອີກບໍ່ໂຕນີ້ກະ? ໃຊ່ ຈ້າງເພິ່ນບໍ່ ຄືຫາເພິ່ນ? ຈ້າງເພິ່ນຫັ້ນແຫຼະບໍ່? ໂອ້ ແຕ່ວ່າຮົ້ວຊັ້ງຫາແລ້ວເບິດແລ້ວບໍ່? ແລ້ວແລ້ວ. ຄົນທີ່ທາງລຸ່ມກໍເສີມຄວາມແຂງແຮງເພີ່ມເຂົ້າໄປອີກ. ຄັກແລ້ວບັດນີ້ເນາະ. ເບິ່ງ ເຊບຕີ້ຄັດບໍ່ນີ້ເນາະ. ເພິ່ນກຳລັງເດີນໄຟຕື່ມເນາະ. ໄປພີ່ນ້ອງເນາະ. ນ້ອງບັດໄຊຍັງບໍ່ມີຊ້ຳ ເຊບຕີ້ຄັດ ເຊບຕີ້ຄິດນີ້ພີ່ນ້ອງເນາະ. ແມ່ເພິ່ນຈົ່ມຢາກໃສ່ຢູ່ພີ່ນ້ອງເອີຍ ຈົ່ມຢາກໃສ່ຢູ່ ແຕ່ວ່າຍັງບໍ່ມີເງິນຊື້ພີ່ນ້ອງເນາະ. ບໍ່ໄດ້ກໍ 3000 ກວ່າພຸ້ນບໍ່ ເພິ່ນຊື້ 3500 3000 4000 ພຸ້ນຈັກພີ່ນ້ອງເນາະ. ເສົາເພິ່ນກໍຕິດແລ້ວແລ້ວເນາະ. ຫຼາຍຢ່າງແນວຫ້ອງນີ້ພີ່ນ້ອງເນາະ. ຫຼາຍຢ່າງແນວ ບໍ່ມີອັນນັ້ນນະ ບໍ່ມີຊີວິດ. ເພິ່ນກະເບິ່ງທາງຜູ້ຊ່ວຍເພິ່ນເຮັດຫຍັງເດ້ເນາະ. ມາຫາທາງດ້ານເພິ່ນນີ້ ສະບາຍດີເດີຜູ້ຊ່ວຍ. ໂດຍ ເຮັດຫຍັງກິນອັນນີ້? ຕົ້ມປານິນລວກຜັກ. ຕົ້ມປານິນ. ໂດຍ. ໂອ້ ກິນນຳກັນເດີ. ແລ້ວເນາະ. ສ່ວນເດັດກິນ ຊ່າງພຸດໄປໃສລະ ຊ່າງພຸດ? ຄືວ່າໄປເອົາກະເບື້ອງມຸງມັດຢູ່ກັບລູກແກ້ວສອງແຜ່ນວ່າຊັ້ນ. ລົມພັດອອກລະຄືວ່າ ໄປແປງບໍ່? ແມ່ນ ຍາເພິ່ນໃຫ້ໄປແປງ ບໍ່ວ່າແນວໃດລະ ຄອບຂ້ອຍ ຂ້ອຍຢ້ານແນວຢູ່ໃນຫ້ອງ. ໂດຍ. ວ່າເຂົາໄປແປງກະເບື້ອງໃຫ້ຍ່າກໍເດີ. ຄູບາຫາລູກແກ້ວແລ້ວພາກັນໄປໂດດ. ໂດຍ ໂດຍ ເອົາ ເບິ່ງ ມາເບິ່ງທາງເພິ່ນ ອັນເຊບຕີ້ນ້ອງດາວເພິ່ນກ່ອນພີ່ນ້ອງເນາະ. ໄດ້ເບິດແລ້ວບໍ່? ຊ່ຊິອອກໄປກິນເຂົ້າບໍ່? ເຈົ້າ ຊິໄປກິນເຂົ້າຢູ່ນອກພຸ້ນ. ຄິດວ່າຊິອອກໄປກິນເຂົ້າ ກິນນຳຜູ້ຊ່ວຍແທ້ເນາະ. ຊິປ່ຽນດອກປຸ່ມມາເພີ່ມໃຫ້ອີກເນາະ ເພີ່ມຄວາມສະຫວ່າງ. ນີ້ບໍ່ໄດ້ກິນເລີຍເຈົ້າ. ເຄີຍກິນເບິດ. ແມ່ນເດີນສາຍໄຟພີ່ນ້ອງເອີຍ. ຄັບ. ນີ້ນ້ອງໃຫ້ເຂົ້າໄວ້ທີ່ດຽວ. ຕ້ອງໄດ້ຊື້ປລັກໄຟມາໃສ່. ຕ້ອງຊື້ປລັກໄຟມາໃສ່. ຍ້າຍຕູ້ເຢັນເຂົ້າມາໃນບໍ່? ແມ່ນ ຕູ້ເຢັນເຂົ້າມາ. ເລື່ອຍ ລະວັງເດີ ເລື່ອຍເດີ. ຕ້ອງຖືກຫົວ ຂ້ອຍທ້ວງແຕ່ເຊົ້າ ເພິ່ນຍັງບໍ່ລົງ. ຕູ້ນັ້ນຊິວາງຢູ່ພີ້. ຍັງຊິຈັດອີກໄດ໋ນີ້ເນາະ. ນີ້ແມ່ນ ຈັດຕູ້ວ່າຊັ້ນເຂົ້າມາ. ຕີຜ່ານນະ ຜ່ານລົງໄວ້ພີ້. ຜິດບໍ່ລະ ຄືໃຫຍ່ແທ້? ຜິດ. ແທກຂ້າງແນ່ແລ້ວເນາະ. ອັນມັນ 2 ແມັດ ອັນນີ້ມັນ ຫ້ອງນີ້ມັນ 2 ແມັດປາຍພຸ້ນເດ້. ທີ່ຊ່າງເພິ່ນເກັບແລ້ວເລີຍເນາະ ແຫ້ງເລີຍ. ເອົາ ເນາະ ແມ່ນ້ອງບຸນໄຊກໍຈົກກ້ອງໄວ້ກ່ອນເນາະ. ເອົາ ໜ້ອຍເນາະ ຕັດພາບຂຶ້ນມາ ກະຢູ່ເຮືອນຢູ່ຊານແລ້ວບັດນີ້ພີ່ນ້ອງເນາະ. ຄລິບນີ້ກໍຕໍ່ໃສ່ກັນກັບຄລິບເຮືອນນ້ອງດາວພີ່ນ້ອງເນາະ. ນ້ອງບຸນໄຊຖ່າຍຍັງບໍ່ຈົບຄລິບຊ້ຳພີ່ນ້ອງເນາະ ຫາກໍໄດ້ 10 ນາທີໜຶ່ງພີ່ນ້ອງເອີຍ. ພໍດີວ່າອົດບໍ່ໄຫວພີ່ນ້ອງເນາະ ແສບທ້ອງຫິວເຂົ້າແຮງພີ່ນ້ອງເອີຍ. ນີ້ ຫິວເຂົ້າແຮງພີ່ນ້ອງເນາະ ກໍເລີຍອອກມາກິນເຂົ້າ ແລ້ວກໍອອກມາເຮືອນເລີຍພີ່ນ້ອງເນາະ ເພາະວ່າກິນຂະໜົມກ້ອນດຽວພີ່ນ້ອງເອີຍ. ຕອນນັ້ນກໍບ່າຍ 2 ບ່າຍ 3 ນີ້ແຫຼະເນາະ ພໍດີອອກມາພີ້ກໍພໍດີ 4 ໂມງປາຍພີ່ນ້ອງເອີຍ. ຫິວເຂົ້າບໍ່ໄຫວພີ່ນ້ອງເອີຍ ຢູ່ກັນເນາະ. ບັດນີ້ພໍດີນ້ອງບຸນໄຊກໍຊິມາຖ່າຍຕໍ່ຢູ່ເຮືອນຈັກເລັກຈັກນ້ອຍພີ່ນ້ອງເນາະ. ເພາະວ່າພໍດີນ້ອງບຸນໄຊກໍເຮັດຢູ່ເນາະ ມາກິນນີ້ກໍປັດເຮືອນແລ້ວແຫຼະພີ່ນ້ອງເນາະ. ປັດເຮືອນປັດຊານກໍແລ້ວຮຽບຮ້ອຍພີ່ນ້ອງເນາະ. ປັດແຕ່ຍັງບໍ່ໄດ້ທັນຖູພີ່ນ້ອງເນາະ. ປັດນີ້ປັດທຸກມື້ ເຮືອນນ້ອງບຸນໄຊພີ່ນ້ອງເນາະ ເຮືອນແມ່ເຮືອນພໍ່ ປັດທຸກມື້. ຕື່ນມາບາງມື້ກໍປັດຕອນເຊົ້າ ບາງມື້ກໍມາແຕ່ວຽກແລ້ວກໍຈັ່ງປັດ. ຄືມື້ນີ້ນີ້ກໍມາແຕ່ວຽກແລ້ວກໍຈັ່ງປັດພີ່ນ້ອງເນາະ ເພາະວ່າມື້ນີ້ຕື່ນສວຍແດ່ ປັດກໍບໍ່ທັນພີ່ນ້ອງ ໄປວຽກມາ ບໍ່ໄດ້ຖູປະມານ ທິດໜຶ່ງນີ້ແຫຼະເນາະ. ມື້ໜ້ານ້ອງສາວນ້ອງບັດໄຊເພິ່ນຖູຢູ່ພີ່ນ້ອງເນາະ ເພິ່ນຖູ ມື້ວັນຫຍັງວະ ວັນຄານບໍພີ່ນ້ອງເນາະ. ຊິຮອດທິດເດ້ນີ້ ຫົກມື້ແລ້ວເນາະ ທິດລະເທື່ອ ບາງເທື່ອກະທິດປາຍຈຶ່ງຖູເທື່ອໜຶ່ງພີ່ນ້ອງເນາະ. ແຕ່ວ່າປັດນີ້ປັດທຸກມື້ພີ່ນ້ອງເນາະ ເພາະວ່າມັນມີຂີ້ຝຸ່ນທຸກມື້ ຄັນບໍ່ປັດນີ້ ໂອ້ຍ ແຍະຕີນພີ່ນ້ອງເນາະ. ນ້ອງບັດໄຊນີ້ເປັນຄົນແບບວ່າ ຊິວ່າໄດ້ພີ່ນ້ອງ ແພ້ຝຸ່ນກໍບໍ່ແມ່ນເນາະພີ່ນ້ອງເນາະ ແບບວ່າແຍະ ແບບວ່າເຮົາຍ່າງແລ້ວມັນຮູ້ສຶກແບບແຍະຕີນ ມັນບໍ່ຄັກຫັ້ນນະພີ່ນ້ອງເນາະ. ກໍຂໍໂທດຂໍອະໄພນຳພີ່ນ້ອງເອີຍ ມັນບໍ່ຄັກຫັ້ນນະ ມັນຈັກແນວໃດພີ່ນ້ອງເນາະ. ຄືນີ້ເຮົາປັດແລ້ວ ເຮົາບໍ່ຖູກໍຢ່າມັນ ແຕ່ເຮົາປັດຂີ້ຝຸ່ນອອກກະຍັງດີກວ່າບໍ່ປັດພີ່ນ້ອງເນາະ. ນີ້ພີ່ນ້ອງເນາະ ອັນນີ້ກໍເປັນຂອງຝາກຈາກຝັ່ງໄທພີ່ນ້ອງເອີຍເນາະ. ແມ່ທາງຝັ່ງໄທເພິ່ນຝາກມາ ອ້າຍຕຸຄຳເປັນເຄື່ອງພີ່ນ້ອງເນາະ. ນ້ອງບັດໄຊຍັງບໍ່ທັນໄດ້ແກະເບິ່ງຊ້ຳພີ່ນ້ອງເອີຍ. ທີແລກກໍເພິ່ນວ່າຊິຝາກໃຫ້ອ້າຍຕຸຄຳໄປແຈກພີ່ນ້ອງເນາະ ໄປແຈກໄປໃຫ້ຄົນທີ່ເພິ່ນທຸກຍາກຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າທາງອ້າຍຕຸຄຳເພິ່ນກັບກ່ອນພີ່ນ້ອງເນາະ ເພິ່ນເລີຍມາໃຫ້ນ້ອງບັດໄຊເອົາໄປແຈກໃຫ້ຄົນທຸກຍາກຕໍ່ພຸ້ນນະພີ່ນ້ອງເນາະ. ນ້ອງບັດໄຊຍັງບໍ່ໄດ້ແກະເບິ່ງວ່າມັນມີຫຍັງແດ່ຢູ່ທາງໃນພີ່ນ້ອງເນາະ. ແຕ່ວ່າທີ່ແນ່ໆນີ້ ນີ້ບ່ອນມັນຂາດນີ້ເປັນເສື້ອເນາະ ເສື້ອຈັກເສື້ອໄປສັງພີ່ນ້ອງ. ດຽວອັນ ແລ້ວບາດນ້ອງບັດໄຊແກະຊິຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນພີ່ນ້ອງເນາະ ວ່າມັນເປັນເຄື່ອງແບບໃດ ເຮົາຄວນຊິໄປແຈກຢູ່ໃສຫັ້ນນະພີ່ນ້ອງເນາະ. ແຄ່ວ່າເຄື່ອງເດັກນ້ອງເດັກນ້ອຍບໍ່ ເຄື່ອງອັນຫຍັງ ກໍຊິໄປໃຫ້ທາງເຂົານ້ອງໝາຍນີ້ ນ້ອງໝາຍລູກເພິ່ນ ເຂົາບໍ່ມີຮອດເຄື່ອງ ເພິ່ນວ່າມີເຄື່ອງເດັກນ້ອຍ ເຄື່ອງຜູ້ໃຫຍ່ ເພິ່ນວ່າເນາະ. ແຕ່ກໍຕ້ອງໄດ້ແກະເບິ່ງກ່ອນ ເຊັກເບິ່ງກ່ອນພີ່ນ້ອງເນາະ. ດຽວບັດນ້ອງບັດໄຊແກະຊິຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນພີ່ນ້ອງເນາະ. ເຮືອນຊານກໍປັດແລ້ວຮຽບຮ້ອຍພີ່ນ້ອງເອີຍ. ກຳລັງວ່າຊັກເຄື່ອງພີ່ນ້ອງເນາະ ນ້ຳກໍບໍ່ຢາກມາເລີຍພີ່ນ້ອງເອີຍ. ຊັກເຄື່ອງກຳລັງວ່າໃສ່ນ້ຳຢາປັບຜ້ານຸ່ມພີ່ນ້ອງເນາະ ໃສ່ອັນນີ້ເລີຍເດ້ພີ່ນ້ອງເອີຍ. ເບິ່ງນ້ຳບໍ່ມາແລ້ວຈ້ອຍພີ່ນ້ອງເນາະ. ນ້ຳບໍ່ມາແລ້ວພີ່ນ້ອງເອີຍ ນ້ຳປະປາ ໃສ່ນ້ຳປະປາພີ່ນ້ອງເນາະ ເພາະວ່ານ້ຳໃດມັນເພ ເພເປັນປີແຫຼະພີ່ນ້ອງເນາະ. ແລ້ວພໍດີອັນເພິ່ນມາເຂົ້ານ້ຳປະປາ ແລ້ວເພິ່ນກະ ແມ່ນ້ອງບັດໄຊເພິ່ນກະເລີຍໃສ່ນ້ຳປະປາເລີຍພີ່ນ້ອງເນາະ. ເອົາໜ້ອຍໜຶ່ງ ລ້າງຖ້ວຍໄວ້ກ່ອນພີ່ນ້ອງເນາະ ກໍຊິໄດ້ ຖ້ວຍໜ້ອຍດຽວດອກພີ່ນ້ອງເນາະ ກິນແລ້ວກໍລ້າງ ກິນແລ້ວກໍລ້າງໂລດພີ່ນ້ອງເນາະ. ນີ້ເດ້ພີ່ນ້ອງເນາະ ສີທີ່ນ້ອງພັດໄຊທານະພີ່ນ້ອງເນາະ ນ້ອງພັດໄຊເວົ້າ ທາແຕ່ຮອງພື້ນໄດ໋ນີ້ພີ່ນ້ອງເນາະ ທາມາສອງລຳນີ້ແຫຼະພີ່ນ້ອງ ມັນຄຸອອກເບິດເລີຍພີ່ນ້ອງເນາະ ມັນບໍ່ຈັບຊ້ຳ ບໍ່ຈັບພີ່ນ້ອງເນາະ. ເດີທາງນອກນີ້ກໍຄຸອອກເບິດພີ່ນ້ອງເນາະ ມັນບໍ່ຈັບເລີຍພີ່ນ້ອງເອີຍ. ເຄື່ອງກໍຍັງເຫຼືອກະຕ່າໜຶ່ງຍັງບໍ່ໄດ້ຊັກ ອັນນີ້ເປັນເຄື່ອງພໍ່ເຄື່ອງແມ່ໂຕນີ້ເນາະ. ນ້ອງພັດໄຊຊິແຍກເຄື່ອງພໍ່ກັບເຄື່ອງແມ່ແລ້ວຊັກນຳກັນ ເຄື່ອງນ້ອງພັດໄຊ ເຄື່ອງນ້ອງສາວ ນ້ອງຊາຍ ນ້ອງພັດໄຊຊັກລວມກັນພີ່ນ້ອງເນາະ. ສາມມື້ຊັກເທື່ອໜຶ່ງພີ່ນ້ອງເອີຍ ເຄື່ອງກະ ມື້ກະສອງມື້. ນີ້ແຫຼະພີ່ນ້ອງ ນີ້ຄຸອອກຈົນເບິດເລີຍນີ້ ເຫັນບໍ່ນີ້ ຮອດບໍ່ຈັບ. ເປັນນ້ຳສີບໍພີ່ນ້ອງ ຄືວ່າເປັນນ້ຳຫຍັງກໍບໍ່ຮູ້ພີ່ນ້ອງເນາະ. ທາແຕ່ທາງໃນນີ້ແຫຼະພີ່ນ້ອງ ສີກະທາງນອກກໍຍັງບໍ່ທັນໄດ້ຊາ ແມ່ເພິ່ນກໍເວົ້າຢູ່ພີ່ນ້ອງເນາະ. ທາຢູ່ພີ່ນ້ອງເອີຍ ນ້ອງພັດໄຊກໍຫາເງິນຊື້ສີເພິ່ນຢູ່ພີ່ນ້ອງເອີຍ ມັນກໍບໍ່ພໍຊິໄດ້ ພໍແຕ່ໄດ້ກິນ. ຢາກໄດ້ຕູ້ເຢັນແດ່ພີ່ນ້ອງເນາະ ຕູ້ເຢັນກໍກຳລັງເກັບເງິນ ຫາກໍໄດ້ 1,000 ກວ່າບາດ ຢາກມາຕັ້ງຢູ່ນີ້ນະ ຕູ້ເຢັນນ້ອຍພໍໄດ້ອັນ ແບບວ່າເຮົາກິນເຂົ້າກິນຫຍັງບໍ່ເບິດແລ້ວ ພໍໄດ້ໃສ່ຕູ້ໃສ່ຫຍັງໄວ້ນະພີ່ນ້ອງເນາະ. ມີຢູ່ຕູ້ນ້ຳເຢັນນີ້ ນີ້ເປັນຕູ້ນ້ຳເຢັນແບບສຽບເລີຍພີ່ນ້ອງເອີຍ ແມ່ນ 7-8 ປີແລ້ວບໍ່ຕູ້ພີ່ນ້ອງເນາະ ຊື້ຕັ້ງແຕ່ນ້ອງພັດໄຊຍັງນ້ອຍໆ. ພີ່ນ້ອງເອີຍ ເອົາລ້າງຖ້ວຍໄວ້ກ່ອນພີ່ນ້ອງເນາະ ເພາະວ່າມື້ໜຶ່ງລ້າງໂລດ ກິນແລ້ວກໍລ້າງ ກິນກໍລ້າງ ມັນຈັ່ງບໍ່ຫຼາຍພີ່ນ້ອງເນາະ. ຄັນແມ່ນເຮົາແຊ່ໄວ້ແລ້ວມັນຫຼາຍ ແລ້ວມັນຂີ້ຄ້ານລ້າງພີ່ນ້ອງເນາະ. ບາງມື້ກໍໃຫ້ນ້ອງສາວດອກລ້າງພີ່ນ້ອງ ນ້ອງສາວເພິ່ນເລີກມາໂຮງຮຽນກໍໃຫ້ນ້ອງສາວລ້າງ ແຕ່ວ່າມື້ນີ້ນ້ອງພັດໄຊຢູ່ເຮືອນ ມາເຮືອນໄວກໍລ້າງ ແຕ່ວ່າມື້ໃດບໍ່ມີວຽກກໍລ້າງ. ນ້ຳກໍບໍ່ຢາກມາ. ບ້ານນຳນ້ອງເພິ່ນເດ້ເນາະ ຢູ່ໜ້າເຮືອນ ເຖິງວ່າບາງມື້ບໍ່ມີວຽກ ບາງມື້ມີວຽກກໍໄປເຮັດວຽກຂ້າງນອກເສີມເນາະ. ບາງມື້ກໍໄປເບິ່ງວຽກເບິ່ງງານນຳອ້າຍ ອ້າຍຮັກແບບເອື້ອຍນ້າຍແທ້ໆ ອ້າຍກໍຮູ້ຈັກກັນແບບຄົນຮັກແພງກັນຫັ້ນນະພີ່ນ້ອງເນາະ. ທາງບ້ານທາງນ້ອງດາວເພິ່ນຄືຊິເຂົ້າໄຟແລ້ວ ແລ້ວໄປຈັກເຕີມພາຍໃນເນາະ ໃສ່ມາກ່ອນ. ນ້ອງຜູ້ຊາຍກໍນ້ອງຜູ້ຊາຍຜູ້ໜຶ່ງເນາະ ທີ່ວ່າເປັນລູກຜູ້ຊາຍ ເປັນລູກກົກ ລູກຜູ້ຊາຍເນາະ ທີ່ວ່າເຮັດເບິດທຸກຢ່າງ ວຽກເຮືອນວຽກຊານເນາະ ຊັກຂອງໃຫ້ພໍ່ໃຫ້ແມ່ໃຫ້ນ້ອງ ແຕ່ວ່ານ້ອງກໍເລີ່ມໃຫຍ່ຂຶ້ນນັບມື້ ນ້ອງສາວເພິ່ນກໍຊັກເອງແດ່ແລ້ວ ເຄື່ອງເນາະ ກໍແບ່ງເບົາພາລະໄດ້ຢູ່ພີ່ນ້ອງເນາະ. ແຕ່ກີ້ເສື້ອຂາວ ເສື້ອນັກຮອກນັກຮຽນນີ້ຊັກໃຫ້ເພິ່ນເບິດພີ່ນ້ອງເນາະ. ແຕ່ວ່າດຽວນີ້ກໍມາປີນີ້ນ້ອງສາວເພິ່ນໃຫຍ່ຂຶ້ນ ເພິ່ນກໍຊັກເອງເນາະ ນ້ອງບັດໄຊໃຫ້ເພິ່ນຊັກເອງ ໃຫ້ເພິ່ນຮຽນຊັກແຫຼະເນາະ. ຈອຍເພິ່ນຊິເປັນຄົນຂີ້ຄ້ານ ຄົນຂີ້ຄ້ານບໍ່ໄດ້ເດ້ພີ່ນ້ອງເນາະ. ເຮົາຕ້ອງບອກຕ້ອງສອນນຳ ໃຫ້ເພິ່ນເຮັດເອງນຳເນາະ. ຊຸມື້ນີ້ມັນບໍ່ມີໃຜຊ່ອຍເຮົາໄດ້ຕະຫຼອດເນາະ ເຮົາຕ້ອງເພິ່ງພາຕົວເອງໃຫ້ໄດ້ຫຼາຍທີ່ສຸດພີ່ນ້ອງ. ນ້ອງບັດໄຊກໍຄືກັນພີ່ນ້ອງເນາະ ພະຍາຍາມເຮັດ ເຮັດໃຫ້ມັນເອງ ເຮັດເປັນ ເຮັດໃຫ້ເປັນເອງທຸກຢ່າງເນາະ. ນີ້ຫາບໍ່ມາແລ້ວພີ່ນ້ອງ ເບິດສ່ຳນີ້ເນາະ. ຄ່ຳໆ ນີ້ບໍ່ຢາກມາພຸ້ນແຫຼະ 7-8 ໂມງ ຈັກຢາກມາອີກພີ່ນ້ອງເນາະ. ໄປເປີດນ້ຳສຳຮອງກ່ອນພີ່ນ້ອງ ມີນ້ຳສຳຮອງຢູ່. ໂອ້ຍ ເຈັບຫຼາຍພີ່ນ້ອງເນາະ. ໄປກົ້ມເປີດນ້ຳກິນພີ່ນ້ອງເອີຍ ກົ້ມເປີດນ້ຳ ເຫຼັກມາຂູດຫຼັງ ມັນເປັນເຫຼັກຂູດ ໂອ້ຍ ແດງເບິດເລີຍຈັກ. ເປີດເລີຍບໍ່ຈັກ ເຈັບຍ້ອນເພິ່ນ. ໃຄແຕ່ວ່າມີນ້ຳສຳຮອງເນາະ ພໍໄດ້ແກ້ ເປີດໄວ້ເວລານ້ຳບໍ່ມາ. ແລ້ວເນາະ. ນ້ຳມັນໂຄ້ງມາແດ່ ກໍຕ້ອງໄດ້ເຊັດພ້ອມ ພ້ອມ. ເອົາ ນີ້ແຫຼະພີ່ນ້ອງເນາະ ດຽວຖ້ວຍຈອກຊິລ້າງໄວ້. ຄລິບນີ້ກໍຄືຊິປະມານນີ້ແຫຼະເດີພີ່ນ້ອງເດີເນາະ. ນ້ອງປາໄຊກໍຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເນາະ. ໃຫ້ຕໍ່ໃຫ້ FC ເບິ່ງເລັກນ້ອຍພີ່ນ້ອງ. ໂອ້ ເຈັບຫຼັງຍ້ອນກິນ ວ້າ ໂປະໄປເລີຍເດ້ນີ້ພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ພົບກັນຄລິບຕໍ່ໄປເດີ. ສຸດທ້າຍນີ້ ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງປາໄຊແຕ່ຕົ້ນຈົນຈົບເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ.